ກິນເຂົ້າກິນນ້ຳແລ້ວບໍ່? ຍັງບໍ່ນອນ. ແນ່ ໄປພີ່ນ້ອງ ກ່ອງສີຂາວໆ ຖືກນ້ຳແລ້ວ ເພື່ອພີ່ນ້ອງ ທຳເພື່ອມັນກາຍເປັນນ້ຳເດ້ລູກ ວ່າມັນໜຽວເດີ ສີກໍທັບໃສ່ນຳກັນ ແຕ່ນ້ຳເຜິ້ງຕ້ອງໃຫ້ມັນຖ້ວມ ຖ້ວມເດ້ ໃຫ້ຖ້ວມເດີ ນ້ຳ ຫີນຊາຍ ດິນບລັອກນະ ປະຕູອີກ ຟອງຢຽບ ວົງກົບສອງຢ່າງ. ສະຫວັດດີໃຫ້ພີ່ນ້ອງ ແລະ ສະບາຍດີເບິດສູ່ຜູ້ສູ່ຄົນ. ມື້ນີ້ມາຫາລຸງອາດເຊັ່ນເກົ່າເຊັ່ນເຄີຍ. ໂອ້ຍ ຮັບເພິ່ນແດ່ເນາະ. ສະບາຍດີແມ່ໆ ທຳອະໄລຢູ່? ໂດຍ ສະບາຍດີ. ບໍ່ໄດ້ແລ້ວເດີ ບໍ່ໄດ້ຢູ່ ບໍ່? ບໍ່ໄດ້ແລ້ວ. ແນ່ ເປັນໃດຄືລຸກບໍ່ໄດ້? ຊື້ກະຕິກນ້ຳມາໃຫ້ມື້ນີ້. ຢູ່ເທິງນັ້ນແຫຼະຊັ້ນ. ຢູ່ເທິງນັ້ນແຫຼະ ຢູ່ເທິງ ຢູ່ເທິງ ລົງມາກໍໄດ້. ບັນຍາກາດແບບນີ້ ອຸ້ຍ ບວມໝົດແລ້ວ ດອກໝົດແລ້ວ. ສະບາຍດີ ສະບາຍດີ ສະບາຍດີ. ເປັນຈັ່ງໃດຄືວ່າລຸກບໍ່ໄດ້? ລຸກໄດ້ຢູ່ບໍ່ ມັນ ຂັດບໍ່? ມັນບໍ່ແມ່ນ ຕີນເປື່ອຍຫັ້ນນະ. ໂອ້ ເຈັບ ຄັນບໍ່? ນັ່ງນີ້ແຫຼະຊັ້ນ. ໂອ້ຍ ໃຫ້ພີ່ນ້ອງ ບ່າວນ້ອງກໍໃສ່ຊຸດກັນຝົນ. ສະບາຍດີເດີ ສະບາຍດີ ສະບາຍດີເດີ. ໂດຍ ກິນເຂົ້າກິນນ້ຳແລ້ວບໍ່? ຍັງບໍ່ນອນ. ແນ່. ໄປພີ່ນ້ອງ ກ່ອງສີຂາວໆ ຖືກນ້ຳແລ້ວ. ເພື່ອພີ່ນ້ອງເອີຍ ຝົນຕົກຄືນນີ້ກໍໄດ້. ໂອ້ຍ ຊຸດບ່າວນ້ອງກໍ ຍັງບໍ່ໄດ້ແກະໃສ່ບໍ່? ຍັງ. ຖ້າອັນນັ້ນກ່ອນບໍ່? ໂດຍ. ຖ້າອາກາດມັນບໍ່ຊຸ່ມບໍ່ປຽກເນາະ. ໂດຍ. ຈະແກະໃສ່ ເພາະວ່າເພິ່ນກໍຢາກໃຫ້ໃສ່ຫັ້ນແຫຼະໃນໃຈ ແຕ່ວ່າຕາມເບິ່ງແລ້ວມັນກໍຕ້ອງເກັບກູ້ຕະຫຼອດ ແລະ ມັນປຽກຮອດພີ້ນະ ພີ່ນ້ອງ. ໂດຍ. ມັນປຽກຮອດພີ້ ມັນຊຶມໝົດລະ. ຄັນວ່າມັນປຽກແລ້ວມັນຕາກຍາກແດ່ ເພາະວ່າມັນໜາເນາະ. ໂດຍ. ເອົາ ໃຫ້ພີ່ນ້ອງ ມື້ນີ້ມາຫາເພິ່ນຄືເກົ່າ. ເອົານີ້ມາຝາກໄວ້ພີ່ນ້ອງເອີຍ. ໂດຍ. ມາໃຫ້ ບໍ່ແມ່ນວ່າມາຝາກ ມາໃຫ້ລຸງອາດແດ່. ເຫັນເຈົ້າຂອງບໍ່ລະ? ເຫັນຢູ່ ເຫັນຢູ່. ແສງມັນເຂົ້າ ແສງມັນກໍພໍດີ. ບ່າວນ້ອງກໍໃສ່ຊຸດ ຝົນຕົກເນາະ. ໂດຍ. ຈັ່ງໃດວ່າບໍ່ໄດ້ປົດຮອດຊຸດ. ຝົນກໍຕົກແຮງເລີຍພີ່ນ້ອງເອີຍ. ເຊົ້ານີ້ຕີ 4 ຕີ 3 ນີ້ແຫຼະ. ປາດໂທ້ ຕົກແຮງເນາະ ບໍ່ລົງເນາະ. ສຽງແບບເທນ້ຳເທທ່າເລີຍ. ນະ ອັນນີ້ຄື ອັນນີ້ທີ່ວ່າເອື້ອຍເພິ່ນຢາກໄດ້ ແລ້ວໃສ່ນ້ຳອຸ່ນບໍ່ ນ້ຳຮ້ອນບໍ່? ໂດຍ. ເອົາ ມັນຈັ່ງບໍ່ໄດ້ຕົ້ມຫຼາຍເທື່ອເນາະ. ໂດຍ. ດີ ດີ ດີ. ອັນນີ້ເປັນເງິນສ່ວນຂອງບ່າວນ້ອງເອງເດີ. ໂດຍ. ບໍ່ແມ່ນເງິນຜູ້ຫຼັກຜູ້ໃຫຍ່ ບ່າວນ້ອງກະໄດ້ມາຖ່າຍເພິ່ນດຸ ກໍຊື້ໃຫ້ເພິ່ນຊະ ພີ່ນ້ອງ. ມູນລະຄ່າກໍບໍ່ໄດ້ຫຼາຍ 240,000 ພີ່ນ້ອງ. ທັງສອງອັນ. ວ່ານີ້ລືມເອົາໝາກນາວໃຫ້ ເອົາແຕ່ອັນຫົວສີໄຄ ເອົາແຕ່ຫົວຂີງກັບກະທຽມໃຫ້. ຄືຊິໃຊ້ດີຢູ່ເດ້ ກໍບໍ່ເຄີຍໃຊ້ຄືກັນເດ້. ເຂົາໃຊ້ຈັ່ງໃດອັນນີ້? ໂອ້ ໂອ້ ຂອງເອື້ອຍເພິ່ນກໍເປັນແບບນີ້ເນາະ. ໂດຍ. ໃສ່ຈິງເລີຍທາງລຸ່ມ. ເກັບໄດ້ເບິດມື້ເບິດເວັນເນາະແບບນີ້. ຮ ຮ້ອນຕະຫຼອດ. ຮ້ອນຕະຫຼອດ. ເຕັກໆ ເອົາ ອັນນີ້ເປັນຈອກເລີຍນີ້ພີ່ນ້ອງ ເຮົາກະບໍ່ເຄີຍໃຊ້ ສ່ວນຫຼາຍກະມີແຕ່ຕົ້ມແລ້ວກະກິນໂລດ. ຂໍອະນຸຍາດຢຽດຂາ ນັ່ງຄັກໆກ່ອນ. ເອົ້າ ອັນນີ້ຖືວ່າໃຫ້ເພິ່ນໃຊ້ປະໂຫຍດ ໃຊ້ນ້ຳອຸ່ນນ້ຳຮ້ອນ. ໂດຍ. ນ້ຳຮ້ອນນັ້ນແຫຼະ ຕົ້ມຄັກໆ ແລ້ວເພິ່ນກໍຊິໃສ່ ຄືຢາມື້ວານນີ້ຫັ້ນ ຂ້ອຍກໍແນະນຳຜິດ. ໂດຍ. ແນະນຳຜິດ ເພາະວ່າຕອນຖ່າຍນັ້ນກໍບໍ່ໄດ້ເປີດວິດີໂອໃຫ້ເພິ່ນເບິ່ງ ໃຫ້ພີ່ນ້ອງ. ຕອນເບິ່ງຢູ່ເຮືອນນະກໍເຂົ້າໃຈຢູ່ ພໍມາອະທິບາຍໃຫ້ເພິ່ນ ເພິ່ນຜິດນະ. ຢາທີ່ແມ່ເພິ່ນເຮັດໃຫ້ກິນນັ້ນເດີ ທີ່ເພິ່ນໃຫ້ປະສົມເຮັດເອງ ເພາະວ່າ ໂດຍ ໂຕຂອງເອື້ອຍຕ່າງຫາກ ຂອງເອື້ອຍລຸງອາດຕ່າງຫາກ ແຕ່ໂຕນີ້ກໍຕ່າງຫາກ. ໂດຍ. ຊິມີຂີງ ກະທຽມ ໝາກນາວ ນ້ຳເຜິ້ງ ສີ່ຢ່າງໜຶ່ງດອກ. ໂດຍ. ເພິ່ນວ່າຄັນໃສ່ນ້ຳເຜິ້ງບໍ່ຕ້ອງຫຼາຍ ບໍ່ໃຫ້ມັນຖ້ວມຫຼາຍ ຄັນຖ້ວມຫຼາຍມັນຊິຫວານເນາະ. ໂດຍ. ວິທີກິນນະບໍ່ແມ່ນຕັກກິນ ມື້ວານນີ້ອະທິບາຍຜິດ ໄດ້ຍິນຂ້ອຍວ່າບໍ່ຕັກກິນໂລດເນາະ ບໍ່ແມ່ນ ຕົ້ມນ້ຳຮ້ອນຈົນເດືອດຈົນຮ້ອນພຸ້ນແຫຼະ ແລ້ວຕັກໃສ່ຈອກຈັກບ່ວງໜຶ່ງ ຫຼື ສອງບ່ວງ ເອົານ້ຳຮ້ອນໃສ່. ຊົງແບບຊົງກິນກາແຟນີ້ແມ່ນ ຄືກັບກາແຟ. ຈົນປະໃຫ້ນ້ຳມັນອຸ່ນໆ ກໍບໍ່ວ່າກິນຮ້ອນແຮງດອກເນາະ ກິນບໍ່ໄດ້ ໃຫ້ມັນອຸ່ນໆ ພໍດີກິນໄດ້ ເຮົາຄ່ອຍກິນ ມື້ລະແກ້ວເທົ່ານັ້ນ ກ່ອນເຂົ້າຕອນເຊົ້າ. ແຕ່ວ່າຝານແຊ່ໄວ້ຄືເກົ່າອັນນັ້ນບໍ່? ແມ່ນ ຝານແຊ່ຄືເກົ່າ. ຂ້ອຍບອກຜິດແຕ່ວິທີກິນ ວ່ານີ້ຂ້ອຍວ່າກິນຕັກກິນໂລດ. ໝາກນາວນີ້ຝານເທື່ອລະລູກບໍ່ ຫຼືວ່າຈັ່ງໃດ? ຝານເປັນປ່ຽງເປັນປ່ຽງເລີຍແຫຼະ ລູກໜຶ່ງ ກັບຄັນໃສ່ຫຼາຍກໍຢ້ານມັນຊິປ່ຽວຫຼາຍເນາະ ກໍໃສ່ຄິດວ່າໜ້າຈະລູກໜຶ່ງພໍດີແຫຼະ ເຮັດປ່ຽງແປັດໆໆໆ ບໍ່ໃຫ້ມັນໜາເກີນ ບໍ່ໃຫ້ບາງເກີນ. ແລ້ວກະໃສ່ໂຖນັ້ນແຫຼະ ໃສ່ໂຖແລ້ວກະເອົານ້ຳເຜິ້ງເທໃສ່ ນ້ຳເຜິ້ງນັ້ນແຫຼະຍັງບໍ່ມີ ເວົ້າງ່າຍໆຊະຕອນນີ້ເນາະ. ໂດຍ. ນ້ຳເຜິ້ງມັນຫາຍາກ. ນີ້ ພໍດີແມ່ເພິ່ນກໍຈັກໃສ່ລະວິດີໂອ ເພິ່ນສົ່ງວິດີໂອມາໃຫ້ເບິ່ງຢູ່ ແຕ່ບ່າວນົງກໍລືມເປີດໃຫ້ເບິ່ງ. ນີ້ ນັ້ນ ເພິ່ນບໍ່ມີເນັດ ເຫັນບໍ່? ໂອ້ຍ ພີ່ນ້ອງເອີຍ ເອົ້າ ມັນກະຄືກັນນັ້ນແຫຼະ ແມ່ເພິ່ນຫັ້ນໃສ່ເປັນຂວດແບບອັນນັ້ນນະ ກະທຽມຫົວໜຶ່ງ ບໍ່ໄດ້ຫົວໜຶ່ງໃດ ຫຼາຍຫົວເດ້ ສາມສີ່ຫົວ ຫົກຫົວພຸ້ນແຫຼະ. ບໍ່ໄດ້ຫົວ ໃສ່ເທື່ອດຽວນະ. ແມ່ນ ເພາະວ່າຫົວຂີງເຮົາກໍຝານເກືອບຊິວ່າກຳໜຶ່ງພຸ້ນແຫຼະ ເພາະວ່າເຮົາເອົາໄວ້ ກຳມືໜຶ່ງ ແມ່ນ ກຳມືໜຶ່ງ ກໍບໍ່ເຖິງຂັ້ນວ່າຫຼາຍ ຫຼາຍຫັ້ນນະ ໃສ່ຄິດວ່າມັນພໍດີ ພໍດີ ບໍ່ໃຫ້ມັນຫຼາຍເກີນ ຈັ່ງໃດວ່າມັນກິນບໍ່ເບິດ ເພາະວ່າເຮົາ ມັນກິນໄດ້ຕະຫຼອດເດ້ ບໍ່ແມ່ນວ່າກິນເທື່ອດຽວ ບັດດົນໆເຮົາກໍຕັກມາໃສ່ອີກ ມື້ອື່ນເຮົາກໍຕັກຖ້ວຍ ອັນ ກິນເຊົ້າ ບ່ວງໜຶ່ງ ເຊົ້າຈອກແລງຈອກ ເວລາດຽວ ຕອນເຊົ້າກ່ອນອາຫານ. ເວລາດຽວຕອນເຊົ້າກ່ອນອາຫານ. ບ່າວນົງກະສົ່ງຄລິບມາໃຫ້ຜູ້ຂາຍ. ໂດຍ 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 ເມື່ອວານນີ້ກໍລືມເດ້ ຕົກອີກແລ້ວເດ້ ພີ່ນ້ອງ ຝົນເນາະ. ໂດຍ. ຕົກຕະຫຼອດນີ້ກໍຊຶມຕະຫຼອດ ເຮືອນເພິ່ນຊຶມຕະຫຼອດ ແລ້ວກໍປຽກຕະຫຼອດ ເພາະອັນແລກເພິ່ນກໍບໍ່ໄດ້ປູທີ່ນອນ ປູແລ້ວມັນກໍເກັບຍາກແດ່. ຍັງບໍ່ໄດ້ປູເດີ ແມ່ເດີ ຍັງບໍ່ໄດ້ປູເດີ ພີ່ນ້ອງເດີ. ບັດອັນນັ້ນເພິ່ນ ຄືວ່າມັນບໍ່ສົມບູນແຫຼະ ມັນ ເນາະ. ໂດຍ. ແມ່ເພິ່ນກໍບໍ່ໄດ້ໃສ່ບໍ່ຊັ້ນ? ເອື້ອຍ ຂອງເພິ່ນ ຂອງເພິ່ນເອົາຂຶ້ນໄປແລ້ວນີ້ ເພິ່ນ ບໍ່ ໂອ້ ອັນດຽວກັນບໍ່ນະ? ໂອ້ ຈະເປີດເບິ່ງຊື່ໆບໍ່? ບໍ່ແລ້ວ ມັນເປັນພື້ນເປັນສາດ. ໂອ້ ພື້ນເປັນສາດ ທາງເທິງເປັນເສື່ອເນາະ. ໂດຍ. ເປັນເນື້ອ ໂອເຄ ໂອເຄ. ພີ່ນ້ອງ ຕັ້ງແຕ່ອັນນີ້ແຫຼະ ໂຕດຽວບໍ່ໜຶ່ງເລີຍ ນ້ຳເຜິ້ງ ນີ້ ຍາກແຕ່ນ້ຳເຜິ້ງແຫຼະ ພີ່ນ້ອງເອີຍ ຈັກຊິ ຢູ່ເມືອງເຮົານີ້ ກໍຊິວ່າລົງບໍ່ໄດ້. ໂອ້ ແປັບໜຶ່ງເດີ ເປີດຮອດໃຫ້ເພິ່ນກ່ອນ. ເອົາ ໄປພີ່ນ້ອງເອີຍ ເອົາ ຈັ່ງໃດ ນີ້ຂໍໂທດນຳເດີພີ່ນ້ອງເອີຍ ນີ້ເຫັນວ່າລົງໄປບໍ່ໄດ້ ບໍ່ແມ່ນວ່າ ໂອ້ ມັນເປື່ອຍ ມັນຢຽບມັນອັນຫຼາຍເນາະ ຕ້ອງເອົາຂີ້ເຜິ້ງເດ້ນີ້ ໃສ່ຢູ່ ໃສ່ຢູ່ບໍ່? ໂດຍ ໂອ້ ຂີ້ເຜິ້ງເບີຫຍັງກໍບໍ່ຮູ້ແຫຼະ ເຄີຍໃສ່ຢູ່ຕອນຢູ່ໄທ ມີແຕ່ເອົາຂີ້ເຜິ້ງໄດ້ໃສ່. ເມື່ອຄືນນີ້ຕົ້ມນ້ຳເກືອລວກ. ໂອ້ ຕົ້ມນ້ຳເກືອ ຕົ້ມນ້ຳແລ້ວກໍເອົາເກືອໃສ່ ແລ້ວກໍເອົາລົງໄປແຊ່. ໂອ້ ກິນລົງໄປແຊ່ ແຊ່ໄວ້ ໃຫ້ນ້ຳເກືອກັດແບັກທີເຣຍ. ສາເຫດກໍເນື່ອງຈາກວ່າໄປຍ່າງອອກກຳລັງກາຍສອງມື້ເຫັນຝົນເລີຍ. ໂອ້ ມື້ຝົນຕົກ ຝົນຢຸດແລ້ວກໍເລີຍໄປ ໄປບັດນີ້ໄປເຕະເອົານ້ຳໃນ ນ້ຳເປື້ອນເນາະ. ໂດຍ ນ້ຳເປື້ອນ ເພາະວ່າຊ່ວງນີ້ມັນເປັນຈັ່ງຊີ້ແຫຼະ ກໍເພາະວ່າປົກກະຕິຍາມຝົນຕົກ ຍາມເຮັດນານີ້ ຕີນເປື່ອຍແນ່ນອນ. ອັນນີ້ບໍ່ໄດ້ຢູ່ແຖວສະລັມຊື່ໆເດ້ ຄັນບາງບ່ອນນີ້ ໂອ້ຍ ເປື້ອນ ພວກຂີ້ໝູ ຂີ້ໝາ ຂີ້ໄກ່ນີ້ເນາະ ນ້ຳມັນໄຫຼລົງມາແຮງ ແຮງເປື້ອນໄວ. ແຕ່ກໍພໍຍ່າງໄດ້ຢູ່. ເອີ ນີ້ໆ ຊິເປີດໃຫ້ເພິ່ນເບິ່ງໄວ້ພີ່ນ້ອງ ນີ້ ເນັດກໍໄດ້ ຕິເນັດໄດ້ບໍ່ນີ້? ເອົາແລ້ວ ຕິເນັດແລ້ວຊິຕິໂທລະສັບ ອັນຄືວ່າໂຫຼດຢູ່ນະມື້ນີ້ກ່ອນ. ໂອ້ ຍັງທັນໂຫຼດ ໂຫຼດຍັງບໍ່ແລ້ວ ກໍລອງເປີດບໍ່ໄດ້. ເຂົ້າໃຈ ເຂົ້າໃຈ. ສານແບບນີ້ເລີຍເນາະ ນີ້ເຫັນບໍ່? ພຸ້ນ ໝາກນາວກໍຊິລູກໜຶ່ງ ກະທຽມກໍປູກບັກຫຼາຍໆເດ້ນະ. ໂດຍ ເອີ ສະບາຍດີລູກນ້ອງ ມື້ນີ້ແມ່ເຮັດພິທີແລ້ວຖ່າຍວິດີໂອໃຫ້ລູກເອົາໄປໃຫ້ ອັນນ່າ ທ້າວອາດເນາະ. ແມ່ຊິເອີ້ນອ້າຍກໍບໍ່ໄດ້ ເພາະວ່າແກອ່ອນກວ່າແມ່ຫຼາຍ. ອັນນ່າ ທ້າວອາດເນາະ ອັນນ່າ ໃຫ້ລູກ ໃຫ້ແມ່ລາວຫັ້ນນະ ໃຫ້ລູກຫັ້ນນະໄປຊື້ຂີງເນາະ. ຂີງ ໄປຊື້ຂີງ ຂີງຈະເອົາເຄິ່ງໂລ ໂລໜຶ່ງກໍໄດ້ ແລ້ວຝານແບບນີ້ລູກ ຝານແບບນີ້ ແລ້ວແຊ່ ເທນ້ຳເຜິ້ງ ເທນ້ຳເຜິ້ງ ນ້ຳເຜິ້ງ ຕອນບັກນາວ ບັກນາວເປັນປຽກແບບນີ້ເດີ ແລ້ວກໍກະທຽມ ກະທຽມ ທີ່ເຮົານະ ຄັນວ່າ ຄັນນ້ຳເຜິ້ງເຄິ່ງໂລ ເຄິ່ງໂລ ບັກທຽມຫົວໜຶ່ງ ຫຼືສອງຫົວ ແລ້ວເຮົາປອດ ເຮົາທຸບເນາະ ທຸບໃຫ້ມັນແຕກ ແລ້ວເຮົາເອົາໃສ່ໃນໂຕນ້ຳເຜິ້ງນີ້. ໂຕນີ້ເຮົາກໍຝານບັກນາວນີ້ ໜ່ວຍໜຶ່ງ ຄັນໜ່ວຍໃຫຍ່ເນາະ ໜ່ວຍນ້ອຍ ຄັນໜ່ວຍນ້ອຍຫຼາຍກໍສາມໜ່ວຍ ຝານບາງໆ. ທີນີ້ກໍຝານແບບ ສ່ຳນີ້ພໍດີເນາະ ຝານໃຫ້ເດີລູກເດີ ຝານແລ້ວເອົາລົງໃສ່ ເອົາລົງໃສ່ໃນນີ້ ໃນນີ້ ໃສ່ໃນນີ້ ໃນນີ້ຈົນ ແລ້ວກໍແຊ່ໄວ້ຄືນເດີລູກ ຄືນໜຶ່ງ ເຮັດມື້ແລງເນາະ. ແຊ່ໄວ້ຄົດຂ້າມຄືນ ຂ້າມຄືນ ຖ້າ ວ່າເນາະ ຖ້າວ່າຫຍັງກໍ ຖ້າວ່ານ້ຳເຜິ້ງແຊ່ຈົນນ້ຳເຜິ້ງມັນກາຍເປັນນ້ຳເດ້ລູກ ວ່າມັນໜຽວເດ້ ສີກໍທັບໃສ່ນຳກັນ ແຕ່ນ້ຳເຜິ້ງຕ້ອງໃຫ້ມັນຖ້ວມ ຖ້ວມເດ້ ໃຫ້ຖ້ວມເດີ ນ້ຳເຜິ້ງ ນ້ຳເຜິ້ງຕ້ອງໃຫ້ຖ້ວມ ນ້ຳເຜິ້ງນີ້ເອົານ້ຳເຜິ້ງສົດ ບໍ່ເອົານ້ຳເຜິ້ງປົນນ້ຳຕານເດີ ເອົາເຜິ້ງນະ ບໍ່ໃຫ້ເອົາເຜິ້ງຕົວປົນນ້ຳຕານເດ້ລູກ. ເຜິ້ງສົດ ເຫັນບໍ່ ໃສ່ຈັ່ງຊີ້. ຊິມີຢູ່ບໍ່ບ້ານເຮົາຍາມນີ້? ໃສ່ຈັ່ງຊີ້ ຈັ່ງວ່າເດີ ໄປຊື້ນຳໝູ່ກໍຈັກວ່າແທ້ຫຼືປອມ. ເອົາບັກທຽມນີ້ໃສ່ດອກໜຶ່ງແບບນີ້ ແບບນີ້ ແບບນີ້ ຈົນວ່າແບບນີ້ແລ້ວ ນີ້ລະເອົານ້ຳເຜິ້ງ ນ້ຳເຜິ້ງມາໃສ່ໃຫ້ມັນຖ້ວມ. ໂດຍ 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 ນີ້ນ້ຳເຜິ້ງແມ່ເບີດເຮັດຕົວຢ່າງ ຄືແມ່ຊິໄປອື່ນ ແມ່ຊິໄປຊື້ນ້ຳເຜິ້ງມາໃສ່ມັນຖ້ວມ ນ້ຳເຜິ້ງມາໃສ່ມັນຖ້ວມ ລະຄົມມັນລົງ ຄັນໃຫ້ຊຸມນີ້ ໃຫ້ເຄື່ອງຂອງໝູ່ນີ້ ຢາກໃຫ້ມັນ ໃຫ້ນ້ຳເຜິ້ງມັນກາຍ ໃຫ້ຢູ່ໃນໃຕ້ນ້ຳເຜິ້ງ ໃຫ້ມັນຖ້ວມເນາະ. ເອົາປາໄປໃສ່ແຮມຄືນ ຈົນວ່າອັນນ້ຳເຜິ້ງມັນກາຍເປັນນ້ຳນີ້ຕິ ເຮັດຢູ່ ແມ່ເຮັດນີ້ແມ່ກິນທຸກມື້ ນີ້ມັນນ້ຳເຜິ້ງໝົດເດ້ ນ້ຳເຜິ້ງມັນກາຍເປັນນ້ຳ ເຫັນບໍ່? ມັນຈະບໍ່ເປັນນ້ຳເຜິ້ງ ຈະມີລົດຫວານຢູ່ ເປັນນ້ຳເຜິ້ງ ນີ້ ທີ່ມັນເປັນນ້ຳນີ້ລູກ ແມ່ຕັກ ແມ່ກິນ ເຮັດກິນດີຫຼາຍ ເປັນອາຍຸວັດທະນາ ປົວຫຼາຍໂລກ ກິນກ່ອນຕື່ນເຊົ້າມາເຮັດກິນໂລດ ຕົ້ມນ້ຳຮ້ອນ ຕົ້ມນ້ຳຮ້ອນ ເຮັດຈອກ ເຮັດກໍ ຕົ້ມນ້ຳຮ້ອນ ຮ້ອນແລ້ວຕັກໃສ່ໜຶ່ງບ່ວງປຶບ ເອົານ້ຳຮ້ອນລົງ ປ່ອຍໃຫ້ມັນອຸ່ນໆ ຄ່ອຍກິນແກ້ວໜຶ່ງ. ໂດຍ. ກ່ອນອາຫານ ກ່ອນກິນເຂົ້າເຊົ້າ ວ່າຊັ້ນເຖາະ. ຖືກຕ້ອງແລ້ວ. ກໍເລີຍມາແຈ້ງເພິ່ນໄປ ເພິ່ນວ່າມາບອກໃໝ່ ບອກວ່ານີ້ຜິດວິທີ ກໍເລີຍມາບອກໃໝ່. ຫ້ວຍ ບອກຜິດວິທີກໍ ໃຊ່ເດີ ບໍ່ ເດີ ເດີ ພາລະໃຫ້ເດີ ເດີ ບໍ່ເປັນຫຍັງ ເດີ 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 ບໍ່ເປັນຫຍັງ ບໍ່ເປັນຫຍັງ. ເຮົາກໍຕັ້ງໃຈຊື້ອັນນີ້ມາໃຫ້ນຳ ເພິ່ນນາງເພິ່ນກະ ໂດຍ. ກໍເລີຍເຫັນແມ່ເພິ່ນຢາກໃສ່ນ້ຳຮ້ອນໃຫ້ເຈົ້າກິນນີ້ແຫຼະເນາະ. ໂດຍ. ໂອ້ ໃຫ້ເຈົ້າກິນນຳ ໃຫ້ເອື້ອຍກິນນຳ ວ່າຊັ້ນເຖາະ. ກິນນຳກັນນັ້ນແຫຼະເນາະ. ກິນນຳກັນ. ໂດຍ. ເພາະວ່າຊິໃຫ້ຕົ້ມຕະຫຼອດເບິດມື້ບໍ່ໄຫວເດ້ເນາະ. ໂດຍ. ເພາະວ່າເພິ່ນຕົ້ມນ້ຳໃສ່ອັນນັ້ນ ພີ່ນ້ອງ ໃສ່ໝໍ້ ບໍ່ໄດ້ຕົ້ມຄືໄຟຟ້າເນາະ. ໂດຍ. ກໍເລີຍອັນນັ້ນ ກໍເລີຍຕົ້ມບາດດຽວໃຫ້ໄດ້ຫຼາຍໆ ຫຼາຍໆໝໍ້. ອັນຊິທ່ຽວຕົ້ມເບິດມື້ກໍບໍ່ໄຫວ. ໂອ້ ໃຫ້ພີ່ນ້ອງເອີຍ ແຕ່ວ່າເລື່ອງໂຕເຮັດຫ້ອງ ເຮັດຫ້ອງທາງລຸ່ມຂອງເພິ່ນນີ້ ກໍເຫັນແມ່ເພິ່ນວ່າຢູ່ ກໍຊິໄດ້ ຄັນວ່າເຮັດ ຊິເຮັດແຕ່ຫ້ອງສະເພາະທາງລຸ່ມນັ້ນ ກໍຊິວ່າເຮັດເຮືອນຄົວທາງນອກນະ ຢ້ານບໍ່ມີງົບ ເພາະວ່າເພິ່ນກໍຊ່ອຍຫຼາຍບ່ອນແດ່ ແລະເພິ່ນກໍຜູ້ດຽວນຳຫັ້ນນະ. ໂດຍ. ຢ້ານແຕ່ໄດ້ ບັດພຸ້ນແຫຼະ ຄິດວ່າໜ້າຈະໃຫ້ມັນວິດຝົນກ່ອນເນາະ. ໂດຍ. ໃຫ້ມັນວິດຝົນຄ່ອຍວ່າກັນ. ແຖວບ້ານເຮົາກໍຊິມີຢູ່ຕິຊ່າງເນາະ. ມີຢູ່. ຊ່າງ ໃຫ້ເພິ່ນມາຄິດໄລ່ຄຳນວນ ຄຳນວນບລັອກວ່າມັນເບິດຈັກກ້ອນ ໃສ່ຊ່າງເພິ່ນເຮັດເລີຍ ຊິບໍ່ໃຫ້ທາງເອື້ອຍຫຍຸ້ງຍາກຫັ້ນເນາະ. ໂດຍ. ມັນຊິດີກວ່າ ເພາະວ່າເພິ່ນກໍຜູ້ເຖົ້າເດ້ ພໍ່ແມ່ພີ່ນ້ອງ ໃຊ້ຫຼາຍຈະໄດ້ເຈັບຫຼັງເຈັບແອວເດ້ ຜູ້ເຖົ້າປົກກະຕິ. ຂະໜາດຜູ້ບໍ່ເຖົ້າກໍຍົກດິນບລັອກຕະຫຼອດ ກໍຍັງມີອາການນະພີ່ນ້ອງ. ເອົາໄປພີ່ນ້ອງ ມື້ວານນີ້ກໍອ່ານຄອມເມັນຢູ່ຫຼາຍໆ ຄອມເມັນກໍຫຼາຍ. ບາງຄົນກໍວ່າ ຢາໂຕເມື່ອກີ້ນີ້ ສູດເມື່ອກີ້ ຖ້າເຮົາເປັນໂລກກະເພາະ ບາງຄົນກໍບໍ່ຖືກ ແຕ່ຜູ້ໃດບໍ່ມີກະເພາະ ກໍດີໄປເລີຍ. ຄ້າຍໆວ່າກິນກໍບໍ່ເປັນຫຍັງ ມັນກໍດີຕໍ່ສຸຂະພາບເລີຍຫັ້ນນະ. ເຈົ້າກໍເປັນໂລກກະເພາະບໍ່? ບໍ່ເປັນ. ໂອ້ ໄດ້ຢູ່ຊັ້ນ. ຄືບ່າວນົງນີ້ເປັນໂລກກະເພາະ ກໍຢາກສ່ຽງໆແດ່ ເພາະວ່າອັນນີ້ມັນກໍເປັນ ເປັນກົດເນາະ ເປັນກົດ ແລ້ວກໍຂີງກໍກົດອີກ ກະທຽມອີກ ມັນກໍຊິ ກໍຢາກລອງຢູ່ຈັກເທື່ອ ແຕ່ວ່າກໍບໍ່ຢາກກິນດຸຫຼາຍ ກໍຢ້ານຄືກັນນະ. ໂດຍ. ເພາະວ່າເຄີຍເປັນກະເພາະ ໂອ້ ກົດໄຫຼຍ້ອນ ກະເພາະທາງໃນ ມັນແນມບໍ່ເຫັນເນາະ. ໂອ້ ນີ້ ສູດບ່າວນົງບອກ ມັນຮັກສາເສັ້ນເອັນເລືອດລົມໃນຮ່າງກາຍແຂງແຮງ ກໍດີລວມໆ ສູດນີ້ດີບຳລຸງ ມັນກ່ຽວກັບເສັ້ນເອັນດີມາກ. ໂອ້ ເພິ່ນວ່າດີໄປພີ່ນ້ອງ. ຄອມເມັນ ອ່ານມາພໍດີເຈີພໍດີ. ມີເອື້ອຍຜູ້ໜຶ່ງເພິ່ນຄອມເມັນວ່າ ບ່າວນົງເອີຍ ໄຫວ້ພະສວດມົນແລ້ວບໍ່ຕ້ອງມີຫ້ອງໄຫວ້ພະກໍໄດ້ດອກ ເພິ່ນວ່າ. ກໍໄດ້ ກໍແມ່ນຄືກັນເດ້ເນາະ. ໂດຍ. ກໍແມ່ນ. ແມ່ນ. ແມ່ນຄວາມເພິ່ນແຫຼະ. ບ່າວນົງກະເວົ້າຜິດອີ່ຫຼີວ່ານີ້ ກະຄືວ່າເວົ້າງ່າຍໆ ຖ້າຊິມີຫ້ອງພະ ຖ້າເຮົາມີ ວ່າເຮົາພຽງພ້ອມນະ ວ່າມີຫ້ອງພະກໍຍັງດີ ກໍດີຢູ່. ແມ່ນ ຖ້າມີກໍດີ ມັນກໍສະຫງົບ. ສະຫງົບ. ໂດຍ. ເຫັນພະກໍຄືວ່າຢາກໄຫວ້ ແຕ່ວ່າບໍ່ມີກໍໄຫວ້ໄດ້ຄືກັນ. ໄຫວ້ໄດ້ຄືກັນ ຄືແບບນີ້ກໍໄດ້ຄືກັນ. ຜູ້ຂ້າກໍໄຫວ້ໄປຊີ້ແລ້ວ. ໄຫວ້ໃນຫົວບ່ອນນອນ ປູໝອນລົງ ປູທີ່ນອນລົງ ແລ້ວກໍໄຫວ້. ເມື່ອຄືນນີ້ຂ້ອຍໄຫວ້ ຂ້ອຍຝັນວ່າລົດຂ້ອຍເສຍ. ບໍ່ແມ່ນເລກລົດຊິອອກຊະເດ. ຈັ່ງວ່າຂ້ອຍຈົນ ປາດໂທ້ ຂ້ອຍທັງຕົກໃຈ ແລ້ວກໍເສຍໃຈ ຕາຍວ່າ ຂ້ອຍຄິດໃນໃຈວ່າຜູ້ຊື້ໃຫ້ນີ້ຊິຮ້າຍບໍ່ເດ້ ຂັບລົດຈັກໄປຫຍັງ ໄປນານີ້ແຫຼະ ຈອດລົດໄວ້ຝັ່ງພຸ້ນ ກັບມາພັດ ເອົ້າ ບໍ່ເຫັນ ເອົ້າ ຍັງວ່າແບບກະວົນກະວາຍ ຈົນໄດ້ສະເດີດຂຶ້ນ ຕື່ນຂຶ້ນມາ ເອົາແຫຼະ ຈັ່ງຊັ້ນກໍມີບໍ່ວ່າ ລົດກໍຄິດຕະຫຼອດເດ້ ຄັນໄປທາງໃດນີ້ ຈອດໃກ້ໆນີ້ ໂອ້ ຢ້ານໝູ່ລັກເດ້ ເພາະບ້ານເຮົາມັນກໍເຫັນເນາະ. ໂດຍ. ນະ ພີ່ນ້ອງເອີຍ. ບ້ານເຮົາເພິ່ນລັກກັນງ່າຍ. ລັກກັນງ່າຍ. ລັກໄປແລ້ວກໍບໍ່ມີ ວີ່ແວວທີ່ຈະໄດ້ຄືນ. ບໍ່ມີວີ່ແວວທີ່ຈະໄດ້ຄືນ ໄດ້ກໍຍາກ 100 ໜຶ່ງມີຢູ່ບໍ່ເຖິງ 10 ເປີເຊັນ ຕາມທີ່ເຫັນມາເນາະ. ວານນີ້ ບ່າວນົງເວົ້າຄຳໜຶ່ງເນາະວ່າ ໂອ້ຍ ຈັ່ງໃດກໍທານໃຫ້ເອື້ອຍເພິ່ນຊະ ກໍມີຜູ້ໜຶ່ງຄອມເມັນວ່າ ໂອ້ຍ ຢ່າໄປເວົ້າຄຳນັ້ນເດີ ເວົ້າຄຳນັ້ນກໍຄືວ່າມັນໂພດໂພ ມັນເຈັບໃຈ ມັນຜິດເພິ່ນເນາະ. ໂດຍ. ຄຳວ່າທານກໍຄືໃຫ້ຫັ້ນຕິ ທານມັນເປັນພາສາບາລີ ທານະ ທານັງ ໃຫ້ ພໍ່ແມ່ພີ່ນ້ອງ ກໍຄືໃຫ້ຫັ້ນແຫຼະ ເພິ່ນຊິເວົ້າ ແຕ່ວ່າຜູ້ບາງຄົນມັນກໍ ຫ້ວຍ ເຈັບໃຈເດ້ເນາະ ຄັນວ່າ ເອົາ ທານໃຫ້ຊະ ມັນກໍຄືວ່າແຫຼະເນາະ ຄວາມໝາຍບໍ່ຄືກັນ ເພິ່ນກໍຢ້ານທາງພຸ້ນໄດ້ຍິນແດ່ ເວົ້າງ່າຍໆ ກໍ ເອົ້າ ກໍສ່ວນຫຼາຍເຂົາກໍໃຫ້ກຳລັງໃຈເຈົ້າຫຼາຍ. ໂດຍ ໃຫ້ກຳລັງໃຈເຈົ້າຫຼາຍເດີ ທີ່ຍັງໃຫ້ກຳລັງໃຈຜູ້ຂ້າສະເໝີມາເນາະ ຂອບອົກຂອບໃຈຫຼາຍ ຂໍໃຫ້ອາຍຸໝັ້ນຂວັນຍືນ ປາສະຈາກໂລກໄພໄຂ້ເຈັບທຸກທ່ານເດີ. ໂດຍ. ໃຫ້ມີສຸຂະພາບຮ່າງກາຍແຂງແຮງ ໄປໃສມາໃສກໍຂໍໃຫ້ໄປຮອດໝາຍປາຍທາງ ສາທຸ. ໂດຍ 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 ນີ້ ຜູ້ໜຶ່ງກໍວ່າບີບໝາກນາວໃສ່ ຄືຊິສູດອັນນີ້ແຫຼະ ສູດຢານີ້ແຫຼະ ໄປພີ່ນ້ອງ ບີບໝາກນາວໃສ່ ໂອ້ ຫຼາຍ ແຕ່ຄອມເມັນຢູ່ຊ່ອງຂ້ອຍກໍຊິມີແຕ່ໃຫ້ກຳລັງໃຈ. ໄວ້ ໄດ້ນ້ຳເຜິ້ງມາໃຫ້ບ່າວນົງເຮັດໃຫ້ເບິ່ງ ເນາະ. ໂດຍ. ເປີດຄລິບແລ້ວກໍເຮັດໂລດ ເຮັດກັນສົດໆໂລດນະ. ແມ່ນຢູ່. ບ່າວນົງກໍພໍມີເວລາກໍ ແວະມາເນາະ. ໂດຍ. ໄດ້ ໄດ້ ຂ້ອຍກໍຕ້ອງ ຈັ່ງໃດຂ້ອຍລະຊິເປັນຜູ້ໄປຊື້ນ້ຳເຜິ້ງໃຫ້ ເພາະວ່າແມ່ເພິ່ນກໍຈັກຊິໄປຊື້ຢູ່ໃສ ແມ່ເພິ່ນກໍຂັບລົດບໍ່ໄດ້ ຂັບລົດຈັກບໍ່ເປັນ ໄດ້ບໍ່ເອື້ອຍເພິ່ນ? ບໍ່ໄດ້. ແນ່ ໄດ້ກໍບໍ່ໃຫ້ໄປດອກ ເພິ່ນອາຍຸຫຼາຍແລ້ວ ອັນຕະລາຍໄປພີ່ນ້ອງ. ເອົ້າ ມື້ນີ້ກໍຊິສ່ຳນີ້ແຫຼະ ໄປພີ່ນ້ອງເອີຍ ແຕ່ວ່າເລື່ອງເຮັດຫ້ອງນະກໍຊິຖ້າຟັງອີກເທື່ອໜຶ່ງ ແຕ່ວ່າກໍໄດ້ເຮັດແນ່ນອນ ຄັນວ່າເຮັດກໍມີແຕ່ວ່າເຮັດສະເພາະຫ້ອງທາງລຸ່ມນັ້ນແຫຼະ ໄປພີ່ນ້ອງ ມັນກໍຊິມີຕົວປູນ ດິນບລັອກ ຄັນວ່າເທພື້ນກໍຫີນຊາຍເນາະ. ໂດຍ. ແລ້ວບັດນີ້ ປ່ອງຢ້ຽມ ຕ້ອງມີປ່ອງຢ້ຽມ ຕ້ອງມີປະຕູ ວົງກົບ ປ່ອງຢ້ຽມ ປະຕູ ໂອ້ ແປດລາຍການໄດ້ແບບນີ້ເນາະ ປູນ ຫີນຊາຍ ດິນບລັອກນະ ປະຕູອີກ ປ່ອງຢ້ຽມ ວົງກົບສອງຢ່າງ ແປດລາຍການ ປະມານນີ້ ກໍຊິຫຼາຍເຕີບ ພໍ່ແມ່ພີ່ນ້ອງເອີຍ. ຕີໄວ້ຄ່າວໆ ເລື່ອງທີ່ວ່າຊິສາບບໍ່ ຫຼືບໍ່ສາບ ອັນນີ້ກໍບໍ່ຮູ້ ບໍ່ຮູ້ຄືກັນນຳເຈົ້າພາບເພິ່ນ ເພາະເພິ່ນກໍຍັງບໍ່ໄດ້ບອກ. ຖ້າສາບກໍງາມຄືກັນ ກໍເຮັດໃຫ້ງາມ ເຮັດເປັນຫ້ອງເລີຍນະ. ອັນນັ້ນເທພື້ນແລ້ວ ຄ່ອຍເອົາຕຽງໃສ່ ກໍວ່າອີກເທື່ອໜຶ່ງ ກໍເທທຳມະດາ. ຖ້າມີງົບປະມານອີກກໍຄ່ອຍມາປູກະໂຫຼອີກເທື່ອໜຶ່ງ ນອນກັບພື້ນ. ແຕ່ວ່ານອນກັບພື້ນກະໂຫຼນີ້ກໍ ສຳລັບບາງຄົນທາດບໍ່ດີແດ່ກໍຊິເກີດຄວາມເມື່ອຍ ອິດເມື່ອຍ ເພາະວ່າກະໂຫຼພື້ນມັນເຢັນເນາະ ມັນດູດ ມັນເປັນດິນ ມັນດູດທາງກາຍເຮົາ. ຖ້າບໍ່ເອົາແນວປູໜາໆ ນະ ອັນນີ້ແນະນຳໄວ້ ກໍເລີຍມາ ຕັ້ງໃຈມາຫາເອົາໂຕນີ້ມາໃຫ້ ແລ້ວກໍຕັ້ງໃຈມາບອກສູດຢາສອງຢ່າງນີ້ແຫຼະ ພີ່ນ້ອງ ກໍເລີຍເລັ່ງມາແຕ່ເຊົ້າ ແລ້ວກໍບ່າວນົງກໍຊິຈົບພຽງເທົ່ານີ້ກ່ອນ ບັດນີ້ ເອົ້າ ລຸງອາດຊິໄດ້ອຳລາພາຈາກກ່ອນ ສະບາຍດີ ສະບາຍດີ ແມ່ພີ່ນ້ອງ.